ໂຮງຮຽນເຕັກນິກວິຊາຊີບແບບປະສົມແຂວງອັດຕະປື ເລີ່ມເປີດຮັບນັກຮຽນຊຸດໃໝ່ແລ້ວເດີ້ທຸກຄົນ. ສົກຮຽນ 2026-2027 ນີ້ ຈະໄດ້ເປີດການຮຽນການສອນຢູ່ 10 ສາຂາວິຊາຮຽນ ຄື ສາຂາຕິດຕັ້ງ ແລະ ສ້ອມແປງເຄື່ອງເຢັນ, ສາຂາປຸງແຕ່ງອາຫານ ແລະ ບໍລິການເຄື່ອງດື່ມ, ສາຂາສ້ອມແປງລົດຂະໜາດເບົາ, ສາຂາຊ່າງເຊື່ອມໂລຫະ, ສາຂາຊ່າງໄມ້, ສາຂາຊ່າງກໍ່ສ້າງ, ສາຂາການບັນຊີ, ສາຂາຕັດຫຍິບ, ສາຂາການລ້ຽງສັດນ້ຳ ແລະ ສາຂາປູກຝັງ. ນັກຮຽນທຸກຄົນຈະໄດ້ຮັບສິ່ງອຳນວຍຄວາມສະດວກຢ່າງຫຼວງຫຼາຍ, ມີທີ່ພັກເຊົາ, ມີສະຖານທີ່ຫຼິ້ນກິລາ. ຕະຫຼອດໄລຍະການຮຽນ, ນັກຮຽນທຸກຄົນຈະໄດ້ຮຽນພາກທິດສະດີ ແລະ ພາກປະຕິບັດຂັ້ນພື້ນຖານຢູ່ໂຮງຮຽນ, ແລ້ວຮຽນພາກປະຕິບັດຢູ່ສະຖານປະກອບການ, ເຊິ່ງຈະໄດ້ເຮັດວຽກຄືກັບພະນັກງານຂອງໂຮງງານເລີຍ. ເມື່ອຮຽນຈົບແລ້ວ ກໍສາມາດເຮັດວຽກນຳບໍລິສັດນັ້ນເລີຍ. ພິເສດ, ໃນຊ່ວງຮຽນຢູ່ສະຖານປະກອບການ ຍັງຈະໄດ້ຮັບເງິນເບ້ຍລ້ຽງຈາກຜູ້ປະກອບການນຳອີກ. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ ເຟສບຸກເພຈ ໂຮງຮຽນເຕັກນິກວິຊາຊີບແບບປະສົມແຂວງອັດຕະປື, ໂທລະສັບ 036 210277, 020 227 17861, 020 588 53311. ສະຖານທີ່ ບ້ານໄຊສີ, ເມືອງໄຊເສດຖາ, ແຂວງອັດຕະປື.